ບາດນີ້ພີ່ນ້ອງ. ອໍ ສະບາຍດີ ສະບາຍດີ ທຳອະໄລ? ເອົາໃໝ່ ສະບາຍດີໃໝ່ດູ ສະບາຍດີໃໝ່. ຍົກມືນຳຕິລະ ຍົກມືນຳ. ແບບນີ້ບໍ່ ຖອນກ້ານະ. ໂອ້ ແມ່ນຫຍັງອັນນີ້? ທຳໄມມີນາ? ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ຖອນກ້າ. ເປັນໄດ ເມື່ອຍບໍ່? ຮະ ເມື່ອຍຢູ່ບໍ່ ຖອນກ້ານະ? ບໍ່ເມື່ອຍ ບໍ່ເມື່ອຍ. ເພິ່ນກໍຕື່ນນອນ ຍັງຕິດຕານະ. ເຕະກ້າໃຫ້ເບິ່ງດູ ເຕະກ້າໃຫ້ເບິ່ງດູ ແບບໃດເຕະກ້ານະ? ເຮັດ ໂອ້ ແມ່ນ ແມ່ນບໍ່ເຕະກ້ານະ? ເອົ້າ ສະບາຍດີສົມລັກ ມາແຕ່ໃສນີ້? ມາແຕ່ເອົາຢາສະຜົມ ຢາສະຜົມ. ໄປລົກກ້າໄປບາດນີ້ ນີ້ຊິແລ້ວແລ້ວນີ້ ຈຸ່ມນີ້ ເຮັດບາດນີ້. ເອົາ ໄປຊິລົກໄວ້ເນາະ. ມື້ນີ້ກໍອັບເດດເລັກໆນ້ອຍໆ ພີ່ນ້ອງເອີຍເນາະ ບໍ່ໄດ້ຄ່ອຍຖ່າຍ ຟ້າວນຳຟ້ານຳຝົນ. ເຮັດບາດນີ້ ປ້າ ຜິງກ້ອຍນ້ອຍ ທີມງານຜິງກ້ອຍກໍເຫຼືອສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ມີແຕ່ສຽງກົບສຽງຂຽດແຫຼະ ຢູ່ໄຮ່ຢູ່ນາ. ແບບນີ້ບໍ່ຖອນກ້ານະ? ບໍ່ ແບບນີ້ບໍ່ຖອນກ້າ? ໂດຍ ພີ່ນ້ອງ. ຕູ້ຄຳປັນສຸກ ຄົນສູ້ຊີວິດ ຜ່ານມໍລະສຸມ ທ້ອງທັບລົງໃນໃຈ ເຈີເລື່ອງຮ້າຍ ແທບໄມ່ເຫຼືອເຮ່ຍວແຮງ ແຕ່ຫົວໃຈຍັງໄມ່ແພ້ ໄມ່ເຄີຍສິ້ນແສງ ຍັງຄົງແກຮ່ງ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດເນາະ ຫຼືວ່າຢູ່ໃນປະເທດ ກໍຍິນດີຕ້ອນຮັບເນາະ ເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກພີ່ນ້ອງ ຫຼືວ່າກຳລັງທີ່ເຂົ້າມາເບິ່ງມາຊົມຢູ່ ກະຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີເນາະ. ມາພົບມາພໍ້ຕູ້ຄຳມື້ນີ້ພີ່ນ້ອງເອີຍເນາະ ກະຖ່າຍອັບເດດ ຫຼືວ່າຖ່າຍທຳບັນຍາກາດຢູ່ໄຮ່ຢູ່ນາໃຫ້ເບິ່ງໃຫ້ຊົມພີ່ນ້ອງເອີຍເນາະ ວ່າຕູ້ຄຳດຳນາຮອດໃສແລ້ວ ໃກ້ຊິແລ້ວແລ້ວບໍ່ເນາະ. ທາງ FC ນ້ອງມະນາວກໍຖາມກັນເຂົ້າມາຢູ່ວ່າ ນ້ອງມະນາວເປັນຈັ່ງໃດແດ່ ກ້ານ້ອງມະນາວ. ສ່ວນຕູ້ຄຳກະບໍ່ຄ່ອຍມີເວລາໄປຫາຖ່າຍ ຫຼືວ່າໄປຫານ້ອງມະນາວເລີຍເນາະ. ນີ້ຄືດຽວນີ້ຕູ້ຄຳກໍລົກກ້າຖອນກ້າຢູ່ພີ່ນ້ອງເອີຍເນາະ ກວ່າຊິກັບມາຮອດເຮືອນຮອດຊານກໍມືດ ຄ່ຳມືດ ບາງເທື່ອກໍບໍ່ໄດ້ກັບ ຝົນຕົກ ຄືຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ເຫັນບໍ່ນີ້ພີ່ນ້ອງ ນ້ຳຖ້ວມເຂົ້າ ເພາະວ່າມື້ຄືນນີ້ກໍຝົນຕົກແຮງພີ່ນ້ອງເອີຍເນາະ ພຸ້ນນະ ນ້ຳຖ້ວມເນາະພີ່ນ້ອງ. ເປັນຈັ່ງໃດກະຍັງຮັກແພງແບ່ງປັນກັນຄືເກົ່າຫັ້ນແຫຼະເນາະ. ມື້ໃດຕູ້ຄຳວ່າງ ຕູ້ຄຳກໍຈະແວະໄປຖາມຂ່າວຖາມຄາວ ເພິ່ນສະບາຍດີຢູ່ບໍ່ ຫາຍແລ້ວບໍ່ໄຂ້ເນາະ. ຢູ່ໄຮ່ຢູ່ນາກໍແບບນີ້ແຫຼະພີ່ນ້ອງເອີຍເນາະ ຟັງສຽງກົບສຽງຂຽດຮ້ອງ ໂອ້ຍ ພີ່ນ້ອງເອີຍ. ດຽວຕູ້ຄຳຈະໃຫ້ເບິ່ງເນາະ ບັນຍາກາດ ຄືຕູ້ຄຳດຳແລ້ວແຫຼະທາງນີ້ເນາະ ເພິ່ນກໍດຳແລ້ວ ແຕ່ວ່າຝົນຕົກມື້ຄືນນີ້ທຳໃຫ້ນ້ຳຖ້ວມເນາະ. ທາງນີ້ກໍດຳແລ້ວແລ້ວ ຕູ້ຄຳອັບເດດລົງຫັ້ນ ຫຼາຍຄົນກໍຄືຊິເຫັນເນາະ. ໄຮ່ເທິງນັ້ນກໍແລ້ວແລ້ວ ໄຮ່ເທິງນັ້ນກໍແລ້ວເນາະ. ໂຕນີ້ກໍແລ້ວແລ້ວ ໄຮ່ເທິງນັ້ນກໍແລ້ວ ເບື້ອງໜຶ່ງເນາະ. ໄຮ່ເທິງນັ້ນກໍໄດ້ພີ່ນ້ອງເອີຍ ເປັນຈັ່ງໃດເນາະ ນ້ຳຖ້ວມ ນີ້ກະມັນລະບາຍນ້ຳຍັງບໍ່ທັນເນາະ ລະບາຍລົງຫ້ວຍພຸ້ນແຫຼະພີ່ນ້ອງເອີຍ. ບັນຍາກາດແລງໆ ສຽງກົບສຽງຂຽດເນາະ. ໂອເຄພີ່ນ້ອງ ໄປ ດຽວພາໄປເບິ່ງທີມງານຜີກ້ອຍນ້ອຍນຳແດ່ເນາະ ແລ້ວກະທັງຄຸນພໍ່ຄຸນແມ່ຄອບຄົວຕູ້ຄຳນີ້ແຫຼະພີ່ນ້ອງເອີຍເນາະ. ປີນີ້ກະມີແຕ່ຄອບຄົວ ບໍ່ມີໃຜປີນີ້ ທັງໝູ່ເພື່ອນກະດຳຄືກັນເນາະ. ປີກາຍນີ້ ໂອ້ ພີ່ນ້ອງເອີຍເນາະ ຫຼາຍຄົນກໍຄືຊິໄດ້ຕິດຕາມຄລິບ ກໍຄືຊິຮູ້ ຄືຊິເຫັນພີ່ນ້ອງ ໝູ່ຄູ່ຫຼາຍພີ່ນ້ອງເອີຍເນາະ. ຕູ້ສີກະ ລາວກະເບິດນ້ຳບໍ່ແນວໃດເນາະ. ຕູ້ສີກະເກີດເຫດການບໍ່ຄາດຄິດນຳແດ່ເນາະ ທາງນ້າບ່າວທາງຍາດເພິ່ນກໍໄດ້ເສຍຊີວິດພີ່ນ້ອງເອີຍເນາະ. ກະຂໍສະແດງຄວາມເສຍໃຈກັບຕູ້ສີລາດຄືກັນພີ່ນ້ອງເອີຍເນາະ ຕູ້ສີປັນສຸກຫັ້ນແຫຼະພີ່ນ້ອງເອີຍ. ໄປ ພີ່ນ້ອງນີ້ ດົກກ້າເນາະ ມື້ນີ້ກໍຖອນກ້ານີ້ພີ່ນ້ອງເນາະ. ພາສາລາວເຮົາວ່າດົກກ້າເນາະ ພາສາໄທຖອນກ້າ ຫຼືວ່າທາງໄທນີ້ສ່ວນມາກບໍ່ຄ່ອຍດຳເນາະພີ່ນ້ອງເນາະ ມີແຕ່ຊິຫວ່ານເອົາເລີຍ. ແຕ່ວ່າທາງບ້ານຕູ້ຄຳນີ້ກໍຫວ່ານຫຼາຍເດ້ພີ່ນ້ອງ ຫວ່ານຫຼາຍ ແຕ່ວ່າໄຮ່ນາແບບນີ້ນີ້ ຫວ່ານມັນກະນ້ອຍເປີເຊັນທີ່ວ່າຈະໄດ້ເຂົ້າຫຼາຍເນາະ ບໍ່ຄືດຳ. ໄປພີ່ນ້ອງ ໄປຫາທີມງານຜີກ້ອຍ ເອົາ ຢຽບເຂົ້າເດີຮະ ດົກກ້າເອົາ ດົກກ້າເອົາ. ເນາະ ຜູ້ຖືມີດອີກ ຄຸນພໍ່ນີ້ເນາະ. ສະບາຍດີຄຸນພໍ່ກ່ອນເນາະ. ສະບາຍດີ. ເປັນຈັ່ງໃດ ຄວາມຮູ້ສຶກມື້ນີ້ເປັນຈັ່ງໃດ? ເມື່ອຍຫວາ? ເມື່ອຍບໍ່? ເນາະ ເອົາ ສະບາຍດີເນາະ ທາງນີ້ນ້ອງ ພີ່ນ້ອງເອີຍເນາະ. ເປັນຈັ່ງໃດມື້ນີ້ອາກາດ? ອາກາດດີມື້ນີ້ ອາກາດດີເນາະ ບໍ່ໄດ້ລົງມາມື້ນີ້ເນາະ. ໄປ ບາດນີ້ໄປຫາຜີກ້ອຍບາດນີ້ພີ່ນ້ອງ. ອໍ ສະບາຍດີ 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 ທຳອະໄລ? ເອົາໃໝ່ ສະບາຍດີໃໝ່ດູ ສະບາຍດີໃໝ່. ຍົກມືນຳຕິລະ ຍົກມືນຳ. ແບບນີ້ບໍ່ ຖອນກ້ານະ? ໂອ້ ແມ່ນຫຍັງອັນນີ້? ທຳໄມມີນາ? ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ຖອນກ້າ. ເປັນໃດ ເມື່ອຍບໍ່? ຮະ ເມື່ອຍຢູ່ບໍ່ ຖອນກ້ານະ? ບໍ່ເມື່ອຍ ບໍ່ເມື່ອຍ. ເພິ່ນກໍຕື່ນນອນ ຍັງຕິດຕານະ. ເຕະກ້າໃຫ້ເບິ່ງດູ ເຕະກ້າໃຫ້ເບິ່ງດູ ແບບໃດເຕະກ້ານະ? ເຮັດ ໂອ້ ແມ່ນ ແມ່ນບໍ່ເຕະກ້ານະ? ເອົາ ສະບາຍດີສົມລັກ ມາແຕ່ໃສນີ້? ມາແຕ່ເອົາ ຢາສະຜົມ ຢາສະຜົມ. ໃຊ້ໂລກ້າໄວ້ບາດນີ້ ນີ້ຊິແລ້ວແລ້ວນີ້ ຈຸ່ມນີ້ ເຮັດບາດນີ້. ເອົາ ໄປຊິລົກໄວ້ເນາະ. ມື້ນີ້ກໍອັບເດດເລັກໆນ້ອຍໆ ພີ່ນ້ອງເອີຍເນາະ ບໍ່ໄດ້ຄ່ອຍຖ່າຍ ຟ້າວນຳຟ້ານຳຝົນ. ເຮັດບາດນີ້ ປ້າ ຜີກ້ອຍນ້ອຍ ທີມງານຜີກ້ອຍກໍເຫຼືອສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ມີແຕ່ສຽງກົບສຽງຂຽດແຫຼະ ຢູ່ໄຮ່ຢູ່ນາ. ແບບນີ້ບໍ່ຖອນກ້ານະ? ບໍ່ ແບບນີ້ບໍ່ຖອນກ້າ? ໂດຍ ຊະເນາະ ໂດຍ ເບິ່ງຢູ່ ຈ້າ ຊະເນາະ ຈ້າເປັນບໍ່? ເປັນ ໂອ້ ຖອນກ້າແບບນີ້ເນາະ. ເຮັດ ເຮັດ ລອງອີກ ອີກ ເຮັດ ນຶກວ່າຖອນຫງອກ. ໂອ້ ບາດມືເດີ ເຮັດ. ໂອ້ ໂອ້ ຄັກອີ່ຫຼີພີ່ນ້ອງເອີຍເນາະ ທີມງານຜີກ້ອຍຖອນກ້າ. ຖອນ ຖອນ ໂອ້ ຄັກບໍ່ ຄັກບໍ່ ໄດ້ຫຼິ້ນນ້ຳນີ້? ຮະ ໄດ້ກະປູ ໄດ້ກະປູ ປູ ມີນາກະປູໃຫຍ່ ປູໃຫຍ່ໄດ້ນະ. ຮະ ປູ ປູ ເຂົາໄປກິນກ້າເລີຍຫຼາຍອີກເນາະ ມີໂຕແຂງ ຖອນ ຕາຍ ກູກ້າ ເຮັດ ພີ່ນ້ອງເອີຍເນາະ ຍັງຈຸ່ມໜຶ່ງ. ເອົາ ມີນາລຸຍ ເຕະກ້າ ເຕະກ້າ ເຕະກ້າໂຊ ເຕະກ້າໂຊຢູ່ ເຕະກ້າໂຊປ້າລຸງຢູ່ນີ້. ເຕະກ້າແບບໃດ ເຕະກ້ານະ? ເຕະແບບໃດ ເຕະແບບໃດ? ໄດ້ຢູ່ລູກ ເຕະບໍ່ເປັນນະຈ້ະ. ໂອ້ ເຕະກ້າ ເອີ ພໍບາດນີ້ ໄປຍ່າຫົວບາດນີ້. ປໍ ກ້າໝຸນໝົດເລີຍ ເຮັດແບບໃດມັນຄືໝຸນໝົດນະ? ບໍ່ ເຮັດແບບໃດມັນຄືໝຸນໝົດ? ໄປໃສນີ້? ໂອ້ ມາໄວ້ພີ້ບໍ່? ເອົາ ຊິແລ້ວແລ້ວ ລຸຍບາດນີ້ ຍັງຈຸ່ມໜຶ່ງເນາະ. ໂອ້ ເປັນຫຍັງນັ້ນ? ໂອ້ ພີ່ນ້ອງເອີຍເນາະ ໂອ້ ຄັກບໍ່? ຫຶ ຄັກບໍ່? ດຽວໄປຫຼິ້ນນ້ຳໜອງເນາະ ເບິດນີ້ເນາະ. ອຶ ເອົ້າ ຄືຊິເມື່ອຍຄັກເນາະ. ເອັດ ເອັດ ໂລກ້າບໍ່ນັ້ນນະ? ຍັບເຂົ້າໄປອີກນະແມ່. ເອົານີ້ນະ. ຍັງຈຸ່ມໜ້ອຍດຽວໜຶ່ງເນາະ. ໃຫ້ແມ່ມານີ້ ເຮັດ ເຕະກ່ອນ ເຕະກ່ອນ ເຕະກ້າກ່ອນລະວ່າ. ເຕະລະບໍ່ລູກ ເຕະ ເອົາຊິເຕະໃຫ້ ເຕະ ເຕະ ໂອ້ຍ ຍັງ ເອີ ມາບາດນີ້. ໂອເຄ ຢ້ຽມ ລຸຍ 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 ໃກ້ແລ້ວ ໃກ້ແລ້ວ ເຮັດ ບໍ່ດີກໍໄດ້ໄປທ່ຽວ ຫຼິ້ນນ້ຳບາດນີ້ ນ້ຳໜອງ ເອົາມາຖືກຢູ່ວ່າ ຢາໃສ່ຫົວນະ ນ້ຳໜອງນະບັດນີ້ ລັກ ເອົາມາຖືກຢູ່ວ່າ ນ້ຳໜອງນະ ເອົາມາຖືກຢູ່ບໍ່ ຢາໃສ່ຫົວນະ. ເຮັດ ເຮັດ ແວ່ໄຫ້ແວ່ຫົວບາດນີ້ ເອົ້າ ຍັງມັນເຈົ້າຮຽນນະ ເຮັດ ນີ້ແຫຼະພີ່ນ້ອງເອີຍເນາະ ລູກຊາວໄຮ່ຊາວນາ ອະໄລ ຍຳນີ້. ເອົາບໍ່ບຸ້ງຄືຍັກນີ້ນະ. ໂອ້ ບຸ້ງເນາະ. ເຈົ້າບໍ່ໃສ່ນີ້ ເອົາໝົດແລ້ວ. ມາ ມາ ມານີ້. ໄດ້ອາບແລ້ວນີ້ນະ. ເອີນະ. ໄດ້ອາບນ້ຳບໍ່ບັດນີ້? ອາບນ້ຳບັດນີ້. ເຮີ້ຍ ໄປບັດນີ້ນັບກ້າເບິ່ງດູ ໃຜນັບໄດ້. ໂຕນີ້ຄືບໍ່ຕັດພໍນະ. ມຶງໄດ້ວ່າຍັງມັດນີ້ກໍຮອດ 40 ນີ້. ຍັງມັດດຽວໜຶ່ງດອກ. 39 ມື້. ໂອ້ ໂອ້ ເປັນນັບບໍ່ກະ? ນັບດັງໆລູກ ໄດ້ເທົ່າໃດ? ໄດ້ເທົ່າໃດ? ໄດ້ 16. ໄປນັບໃໝ່ ໄປນັບໃໝ່. ໄດ້ຍິນແຕ່ຫົກບາດດຽວ. ນັບໃໝ່ ນັບໃໝ່ດູ. ສອງ ສີ່ ຫ້າ ຫົກ 11 61 ຫົກແລ້ວກໍເຈັດກ່ອນຊິລູກ. ຫົກແລ້ວຈຶ່ງມາກ່ອນ. 15 ບາດນີ້. ພໍແລ້ວ ພໍແລ້ວ ໃສ່ນ້ຳໃສ່ກັນເປື້ອນນະ. ມາ ໃຜມານີ້ ຖ່າຍຮູບໃຫ້ນີ້ໄວ້. ເບິ່ງຊິຕານະ ເບິ່ງ ຖ່າຍຮູບໃຫ້ນີ້. ອອກແລ້ວ. ມາໄປ ໄປ ເອົານ້ອງໄປພຸ້ນ ຖ່າຍຮູບກັບປູ່ໄປ. ກໍໄດ້ເດ້ ໄປ ມາພີ້ ມາພີ້. ໄປ ໄປ ໄປ. ນັບກ້າ ໄດ້ເທົ່າໃດຄັບ? ໄດ້ເທົ່າໃດຄັບ? 35. ທັງເບິດ. ປູນັ້ນ ຮະ ປູເດີ. ເອົາໃຫ້ເບິດເດີ ໄປຍັງ 5 ໂມງ 6 ໂມງແລ້ວເນາະ ໄປລະ ເພື່ອຍ່າງໄປເອົາລົດເຮົາກັນ. ຫາງກ້າເນາະພີ່ນ້ອງ ນີ້ຄືຕັດຫາງກ້າ. ພໍຕັດຫາງກ້ານະ ເຮົາກະມີປະໂຫຍດ ຫາງກ້ານີ້ກະໄປໃຫ້ງົວໃຫ້ຄວາຍກິນເນາະພີ່ນ້ອງເນາະ. ຫາງກ້ານີ້ກະໄດ້ ໄປບາດນີ້ພີ່ນ້ອງ ເຮົາກະຊິໄດ້ໄປອາບນ້ຳ ຕາເອົາລະບາດນີ້ ເອົາ ໄປເດີ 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 ໄປ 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 ລຸຍ ອາບນ້ຳ. ນີ້ແຫຼະ. ໄປພີ່ນ້ອງເອີຍເນາະ ເຮີ້ຍ ຊາວນານີ້ເມື່ອຍພີ່ນ້ອງເອີຍ ຊາວນານີ້ເມື່ອຍເຮັດຫຍັງ ລົກກ້າລົກບຸ້ງ ໂອ້ຍ ລັກ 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 ຫິ້ວເອົາຖົງຢາໃສ່ຫົວນະ. ໂອ້ຍ ພີ່ນ້ອງ ໄປ. ເອົາ ຮະ ຫິ້ວເອົາ ຫິ້ວເອົາ ຢ່າໃສ່ຫົວນະ ໄປໃສນະ? ໂອ້ໂຫ ໂອ້ໂຫ ດີມາແລ້ວ ມັນພາເຂົ້ານະ. ປະມານນີ້ພີ່ນ້ອງເອີຍເນາະ ຈາກທີ່ລົກກ້າແລ້ວກະໄປອາບນ້ຳອາບໃນພີ່ນ້ອງເອີຍ ເພາະວ່າເມື່ອຍແຫຼະພີ່ນ້ອງເອີຍເນາະ. ກະຊ່ຳເວລາເລີກງານ ອະໄລ ອະໄລ ໄປໃສ ໄປໃສນະ ໄປໃສ ໄປໃສ. ອັນນີ້ດຳມື້ເຊົ້າເນາະພີ່ນ້ອງເນາະ ຕອນແລກວ່າຊິດຳນາແລງພີ່ນ້ອງ ດຳນາແລງ ດຳງານນີ້ ແຕ່ວ່າກ້າບໍ່ພໍເນາະ ກໍລົກກ້າກ່ອນ ເອົາເປັນມື້ອື່ນຊະ ເຮົາຈັ່ງລຸຍຕໍ່ເນາະພີ່ນ້ອງເນາະ. ພ້າວເດີ ພ້າວເດີ ຕົກນ້ຳເດີ. ນີ້ແຫຼະພີ່ນ້ອງເອີຍເນາະ ກະທາງນີ້ກະດຳເບິດແລ້ວລະ ງານທາງນີ້ດຳເບິດແລ້ວ ຍັງທາງນີ້ຂຶ້ນໄປຫາຖຽງພີ່ນ້ອງເອີຍເນາະ. ພໍສຽງກົບສຽງຂຽດ ຮະ ຂຶ້ນມາແມ ພາເຂົ້ານະ ໂອ້ຍ ໝູເຮັດນາມາກິນເຂົ້າໄດ໋ນີ້. ເຮີ້ຍ ເຮີ້ຍ ລັກ ນີ້ ຕິກນ້ຳເອົາໄປລ້າງ ເກັບດິ. ເອີ ເຫັນຕ້ອງເກັບໄວ້ຂຶ້ນໄປລ້າງ. ໂອ້ຍເນາະ ພີ່ນ້ອງເອີຍ ນ້ຳແຫ້ງລົງເລີຍເດ້. ຖ້ວມພີ່ນ້ອງເອີຍເນາະ ມື້ຄືນນີ້ຝົນຕົກໜັກຖ້ວມ. ໂອ້ ນ້ຳ ອະໄລ ອະໄລນະ? ຄ່ອຍລົງເດີ ຄ່ອຍລົງເດີ. ບັນຍາກາດຊາວໄຮ່ຊາວນາກໍປະມານນີ້ແຫຼະພີ່ນ້ອງເອີຍເນາະ. ທຸກຄ່ຳກໍລູກຊາວນາ ຢູ່ແຕ່ທົ່ງໄຮ່ທົ່ງນາປະມານນີ້ແຫຼະ ຫາເງິນຫາຄຳມາກໍຊື້ກິນພີ່ນ້ອງເອີຍເນາະ. ບໍ່ຄ່ອຍຊື້ລົດຊື້ລາງຂີ່ຄືບ້ານຄືເມືອງໝູ່ ມີເງິນລຽກນ້ອງ ມີທອງລຽກພີ່ ຄືເພິ່ນວ່າແຫຼະເນາະ. ບໍ່ມີຫຍັງເລີຍກໍຢູ່ແຕ່ໄຮ່ແຕ່ນາ ຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ເຮົາກະຢູ່ແບບບໍ່ບຽດບຽນໃຜເນາະ ມີກະກິນ ບໍ່ມີກະຢ່າ. ເຂົ້າເຮົາກະມີ ເງິນກະມີໃຊ້ ຢູ່ແບບພໍພຽງ ເອົາແບບພະເຈົ້າຢູ່ຫົວ ຣ.9 ເນາະ ເພິ່ນໄດ້ສອນ ຫຼືວ່າໄດ້ຂຽນຄຳກອນໄວ້ໃຫ້ລູກຫຼານ ເພາະວ່າຕູ້ຄຳກໍເຄີຍຮຽນຢູ່ປະເທດໄທເນາະ ຮຽນຕັ້ງແຕ່ອາຍຸ 8-9 ຂວບ ຮຽນຢູ່ໄທ. ຕູ້ຄຳໄດ້ການສຶກສາ ໄດ້ວຸດ ຫຼືມີຄວາມຮູ້ຈະເລີນເຕີບໂຕຢູ່ປະເທດໄທເນາະ ແຕ່ວ່າເກີດຢູ່ປະເທດລາວເນາະ ຫຼື ສປປ ລາວ ນັ້ນແຫຼະພີ່ນ້ອງເອີຍເນາະ. ກໍຄືຕູ້ຄຳເວົ້າຫັ້ນແຫຼະ ນີ້ກໍຄືໜອງພີ່ນ້ອງເອີຍເນາະ ຫຼືວ່າບໍ່ນະ. ຫຼາຍຄົນຄືຊິຖາມເນາະ ຫຼືວ່າ FC ຫຼືວ່າກະເຄີຍມີຖາມເຂົ້າມາວ່າ ໄຮ່ນາຄືໃຫຍ່ແທ້ ຄັນນາຄືໃຫຍ່ແທ້. ແຕ່ກ່ອນນະ ມັນບໍ່ໄດ້ເປັນແບບນີ້ພີ່ນ້ອງເອີຍເນາະ. ແຕ່ກ່ອນນາຕູ້ຄຳນີ້ຈະເປັນຫ້ວຍເປັນຮ່ອງເນາະ ເພາະວ່າພໍ່ແມ່ຕູ້ຄຳຖິ້ມໄປ ຕັ້ງແຕ່ຕູ້ຄຳອາຍຸ 8-9 ຂວບ ຖິ້ມໄປຫາເງິນຫາຄຳຢູ່ປະເທດໄທ ໄດ້ເງິນໄດ້ຄຳມາສ້າງເນາະ ມາຊື້ທີ່ຊື້ໄຮ່ນາເຮັດແບບນີ້. ຖ້າເຮົາບໍ່ເຮັດໃຫ້ໃຫຍ່ແບບນີ້ ບໍ່ເຮັດຄັນໃຫຍ່ແບບນີ້ບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າມັນເປັນໂສກເປັນເຫວ ກໍວ່າໄດ້ແຫຼະພີ່ນ້ອງເອີຍ. ຕອນນີ້ເຮົາກະແລງໆແບບນີ້ ເຮົາກະອາບນ້ຳເນາະ. ຕູ້ຄຳກໍຈະລ້າງຂີ້ຕົມຂີ້ຝຸ່ນອອກເນາະ ກັບເມືອເຮືອນກໍອາບນ້ຳອີກເທື່ອໜຶ່ງ ອາບນ້ຳອີກເທື່ອໜຶ່ງ ຖ້າບໍ່ອາບແລ້ວກໍແລ້ວເລີຍເນາະ. ຈັ່ງຊີ້ແຫຼະຊີວິດລູກຊາວໄຮ່ຊາວນາພີ່ນ້ອງເອີຍເນາະ ຫຼັງສູ່ຟ້າໜ້າສູ່ດິນ ຕາກແດດໜ້າດຳ ຄ່ຳຄຽດ ພີ່ນ້ອງເອີຍເນາະ. ແຕ່ກະພູມໃຈເນາະ ທີ່ຄວາມທຸກຄວາມຍາກຄວາມຈົນສອນໃຫ້ເຮົາເຂັ້ມແຂງ ແລະ ໃຫ້ເຮົາສູ້ພີ່ນ້ອງເອີຍ ໃຫ້ເຮົາເອົາຊີວິດ ຫຼືວ່າເອົາຕົວລອດໄດ້ເນາະ. ໂອເຄພີ່ນ້ອງ ກໍຄືຊິປະມານນີ້ ຕູ້ຄຳກໍຊິໄດ້ຂໍກ່າວຄຳອຳລາເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊກົດ Subscribe ໃຫ້ເນາະ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ຕູ້ຄຳກໍຄືຊິໄດ້ຂໍຕົວກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ. ສະບາຍດີທຸກຄົນ ສະບາຍດີ ສະບາຍດີ ບາຍບາຍ ສະບາຍດີ ບາຍບາຍ ສະບາຍດີ ບາຍບາຍ.